Easy Grammar Better English with Teacher Mon. ສະບາຍດີ, ອາຈານເອງມີຊື່ວ່າອາຈານມົນເນາະ. ນັກຮຽນເຄີຍສົງໄສບໍ່ວ່າ ຖ້າເຮົາຈະບອກວ່າເຮົາສາມາດເຮັດສິ່ງນີ້ໄດ້ ແລະ ເຮົາບໍ່ສາມາດເຮັດສິ່ງນີ້ໄດ້, ພາສາອັງກິດເຮົາເວົ້າວ່າແນວໃດ? ແລະ ມື້ນີ້ເນາະ ອາຈານຈະມາສອນສອງຄຳທີ່ເຮົາໃຊ້ເປັນປະຈຳໃນພາສາອັງກິດ, ນັ້ນກໍຄືການນຳໃຊ້ can ແລະ cannot ນັ້ນເອງ. ເຮົາມາເລີ່ມຈາກການນຳໃຊ້ can. ເຮົາຈະໃຊ້ເວົ້າເຖິງສິ່ງທີ່ພວກເຮົາສາມາດເຮັດໄດ້. ຍົກຕົວຢ່າງ I can swim ໝາຍເຖິງຂ້ອຍສາມາດລອຍນ້ຳໄດ້. I can cook ໝາຍເຖິງຂ້ອຍສາມາດແຕ່ງກິນໄດ້. ແລະ ສຳລັບການນຳໃຊ້ cannot ເຮົາຈະໃຊ້ເວົ້າເຖິງສິ່ງທີ່ເຮົາບໍ່ສາມາດເຮັດໄດ້, ຢ່າງເຊັ່ນວ່າ I cannot dance ຂ້ອຍບໍ່ສາມາດເຕັ້ນໄດ້. ຕົວຢ່າງຕໍ່ໄປ I cannot jump ໝາຍເຖິງຂ້ອຍບໍ່ສາມາດກະໂດດໄດ້. ຕໍ່ມາເນາະ ເຮົາມາລອງເຮັດບົດຝຶກຫັດສອງຂໍ້ນີ້ນຳກັນ. ເຊິ່ງຖ້າເຮົາຈະບອກວ່າຂ້ອຍສາມາດເວົ້າພາສາອັງກິດໄດ້, ເຮົາຕ້ອງເວົ້າວ່າແນວໃດ? ຖືກຕ້ອງເນາະ, ເຮົາຕ້ອງເວົ້າວ່າ I can speak English ນັ້ນເອງ. ແລະ ຖ້າເຮົາຈະບອກວ່າຂ້ອຍບໍ່ສາມາດເວົ້າພາສາຈີນໄດ້, ເຮົາຕ້ອງເວົ້າວ່າແນວໃດ? ເກັ່ງຫຼາຍ, ເຮົາຕ້ອງເວົ້າວ່າ I cannot speak Chinese ນັ້ນເອງ. ເກັ່ງຫຼາຍເນາະທຸກຄົນ. ຢ່າລືມນຳເອົາສອງຄຳນີ້ໄປຝຶກຊ້ອມເວົ້າຫຼາຍໆເດີ້. ແລ້ວພົບກັນໃໝ່ເດີ້ທຸກຄົນ.